ພື່ອເປັນການຈັດຕັ້ງປະຕິບັດຜັນຂະຫຍາຍກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍງົບປະມານແຫ່ງລັດ ສະບັບເລກທີ 13/ສພຊ ແລະ ຄຳແນະນຳວ່າດ້ວຍການສ້າງແຜນງົບປະມານແຫ່ງລັດປະຈຳປີ 2023 ສະບັບເລກທີ 0920/ກງ ກົມງົບປະມານແຫ່ງລັດ ກະຊວງການເງິນ ຈຶ່ງໄດ້ຮ່າງໄຟລ໌ Excel ຂຶ້ນ ເພື່ອຮອງຮັບໃນການສັງລວມແຜນງົບປະມານໄລຍະກາງ, ໂດຍຈະເລີ່ມທົດລອງນຳໃຊ້ຢູ່ຫົວໜ່ວຍງົບປະມານສູນກາງ. ພາບລວມຂອງຮ່າງໄຟລ໌ Excel. ໃນຮ່າງໄຟລ໌ Excel ດັ່ງກ່າວ ລວມທັງໝົດມີຈຳນວນ 10 ຕາຕະລາງ ຫຼື 10 Worksheet. ຊີດທີ 1 Home ໃນນີ້ປະກອບມີສີ່ສ່ວນຄື 1. ການປ້ອນຂໍ້ມູນພື້ນຖານຂອງກະຊວງອົງການ. 2. ເມນູຄວບຄຸມໄປຍັງຕາຕະລາງຕ່າງໆພາຍໃນໄຟລ໌. 3. ສ່ວນທີ່ສະແດງຂໍ້ມູນວິຊາການຜູ້ຮັບຜິດຊອບ. ແລະ 4. ຄຳແນະນຳການນຳໃຊ້ເບື້ອງຕົ້ນ. ຊີດທີ 2 ຂອບ ແມ່ນຕາຕະລາງລົງຕົວເລກແຈ້ງຂອບເພດານແຜນງົບປະມານໄລຍະກາງ ຕາມທີ່ກະຊວງການເງິນ, ກົມງົບປະມານແຫ່ງລັດໄດ້ແຈ້ງໃຫ້. ຊີດທີ 3 ກົມອ້ອມຂ້າງ ແມ່ນຕາຕະລາງສັງລວມບັນດາກົມກອງອ້ອມຂ້າງທີ່ຂຶ້ນກັບ ໂດຍແຍກລະອຽດຫົວໜ່ວຍແຕ່ລະຂັ້ນ. ຊີດທີ 4 ແຜນເສດຖະກິດສັງຄົມ ແມ່ນຕາຕະລາງສັງລວມບັນດາແຜນພັດທະນາເສດຖະກິດສັງຄົມ ຫຼື ແຜນຍຸດທະສາດ, ຊຶ່ງຂໍ້ມູນໃນຕາຕະລາງນີ້ແມ່ນຈະລິງໄປຍັງຕາຕະລາງລາຍຈ່າຍພາກ 63 ທີ່ເປັນແຜນວຽກແຜນງານລະອຽດ. ຊີດທີ 5 ປົກກະຕິບວກວິຊາການ ແມ່ນຕາຕະລາງສັງລວມແຜນລາຍຈ່າຍງົບປະມານປົກກະຕິ ແລະ ວິຊາການລະອຽດຕາມສາລະບານງົບປະມານ 1 ປີ ແລະ ຂອບຄາດຄະເນ 2 ປີຖັດໄປ. ຊີດທີ 6 ປົກກະຕິ ແມ່ນຕາຕະລາງສັງລວມແຜນງົບປະມານລາຍຈ່າຍປົກກະຕິລະອຽດຕາມສາລະບານງົບປະມານ ທີ່ແຍກໃຫ້ເຫັນແຜນລາຍຈ່າຍຂອງບັນດາກົມກອງທີ່ຂຶ້ນກັບ. ຊີດທີ 7 ພາກ 63 ປົກກະຕິ ແມ່ນຕາຕະລາງສັງລວມລາຍຈ່າຍປົກກະຕິທີ່ແຍກໃຫ້ເຫັນເປັນລາຍລະອຽດຂອງບັນດາແຜນວຽກແຜນງານ. ຊີດທີ 8 ວິຊາການ ແມ່ນຕາຕະລາງສັງລວມແຜນງົບປະມານລາຍຈ່າຍວິຊາການລະອຽດຕາມສາລະບານງົບປະມານ ທີ່ແຍກໃຫ້ເຫັນແຜນລາຍຈ່າຍຂອງບັນດາກົມກອງທີ່ຂຶ້ນກັບ. ຊີດທີ 9 ພາກ 63 ວິຊາການ ແມ່ນຕາຕະລາງສັງລວມລາຍຈ່າຍວິຊາການທີ່ແຍກໃຫ້ເຫັນເປັນລາຍລະອຽດຂອງບັນດາແຜນວຽກແຜນງານ. ຊີດທີ 10 ຂໍເພີ່ມ ແມ່ນຕາຕະລາງສັງລວມຕົວເລກລາຍຈ່າຍປົກກະຕິ ແລະ ວິຊາການ ທີ່ຄາດຄະເນວ່າຈະມີການເໜັງຕີງເພີ່ມຂຶ້ນໃນປີຖັດໄປ. ການຕື່ມຂໍ້ມູນໃສ່ໃນຮ່າງໄຟລ໌ Excel. 1. ເລີ່ມຕົ້ນໃຫ້ເຂົ້າໄປທີ່ຊີດທຳອິດ ຫຼື ໜ້າ Home ເພື່ອເລີ່ມຕົ້ນປ້ອນຂໍ້ມູນ. ພິມລະຫັດກະຊວງໃສ່ໃນຊ່ອງລະຫັດກະຊວງ. ພິມປີງົບປະມານຖັດໄປໃສ່ໃນຊ່ອງແຜນຄາດຄະເນປະຈຳປີ. ທ່ານຈະສັງເກດເຫັນວ່າຂໍ້ມູນຊື່ກະຊວງ ແລະ ຊື່ກົມຈະສະແດງຂຶ້ນທາງເບື້ອງຂວາມື. 2. ການປ້ອນຂໍ້ມູນໃສ່ຕາຕະລາງຂອບແຜນໄລຍະກາງໃນຊີດຂອບ. ໃນນີ້ຫ້ອງເຊວທີ່ເປັນສີຂຽວອ່ອນຈະເປັນສູດທີ່ຖືກລັອກໄວ້, ສ່ວນຫ້ອງທີ່ເປັນສີຂາວແມ່ນສາມາດປ້ອນຂໍ້ມູນໃສ່ໄດ້ປົກກະຕິ, ໂດຍໃຫ້ປ້ອນຕົວເລກຕາມຕາຕະລາງແຈ້ງແຜນຂອງກົມງົບປະມານແຫ່ງລັດ, ກະຊວງການເງິນໄດ້ແຈ້ງໃຫ້ໃນເບື້ອງຕົ້ນ. ໝາຍເຫດ: ການປ້ອນຕົວເລກໃນທຸກໆຕາຕະລາງຂອງໄຟລ໌ນີ້ ແມ່ນໃສ່ຕົວເລກເປັນຫົວໜ່ວຍກີບທັງໝົດ. 3. ການປ້ອນຂໍ້ມູນບັນດາກົມກອງອ້ອມຂ້າງທີ່ຂຶ້ນກັບໃສ່ໃນຊີດກົມອ້ອມຂ້າງ. ໃນນີ້ກົມທີ່ເປັນເສນາທິການໃຫ້ກັບຜູ້ສັ່ງການຈະສະແດງອອກມາຢູ່ໃນລຳດັບທີ 1 ໂດຍອັດຕະໂນມັດ. ໃຫ້ເລີ່ມພິມຊື່ກົມອື່ນໆໃສ່ຫ້ອງຖັດລົງມາຈາກກົມດັ່ງກ່າວ. ຫຼັງຈາກພິມຊື່ກົມກອງຄົບຖ້ວນແລ້ວ, ໃຫ້ກົດເລືອກເຄື່ອງໝາຍຕິກ ເພື່ອເລືອກກົດເອົາກົມທີ່ເປັນຫົວໜ່ວຍຕ່າງໆ ຕາມທີ່ລະບຸຢູ່ເທິງຫົວຕາຕະລາງ. 4. ການປ້ອນຂໍ້ມູນໃສ່ຊີດແຜນເສດຖະກິດສັງຄົມ. ປ້ອນຂໍ້ມູນແຜນພັດທະນາເສດຖະກິດສັງຄົມ ຫຼື ແຜນຍຸດທະສາດທີ່ຕິດພັນກັບຂະແໜງການຕົນ, ໂດຍໃຫ້ເລີ່ມຕົ້ນປ້ອນຂໍ້ມູນໃສ່ໃນຊ່ອງລຳດັບທີ 1 ຄືຕົວຢ່າງດັ່ງຕໍ່ໄປນີ້. 5. ການປ້ອນຂໍ້ມູນໃນຊີດປົກກະຕິບວກວິຊາການ. ສຳລັບຊີດນີ້ແມ່ນຕາຕະລາງສັງລວມບັນດາລາຍຈ່າຍປົກກະຕິ ແລະ ວິຊາການຂອງແຜນງົບປະມານໄລຍະກາງ, ເຊິ່ງໃນນີ້ຫ້ອງແຜນປີ 2022 ແລະ ຂອບແຜນ 2023 ແມ່ນເປັນສູດທີ່ດຶງມາຈາກຊີດປົກກະຕິ, ສິດພາກ 63 ປົກກະຕິ, ສິດວິຊາການ ແລະ ສິດພາກ 63 ວິຊາການ. ສ່ວນແຜນປີ 2024 ແລະ 2025 ແມ່ນຈະຕ້ອງໄດ້ປ້ອນຂໍ້ມູນໃສ່ດ້ວຍຕົວເອງ. ໃນການຈັດຕັ້ງປະຕິບັດຕົວຈິງ, ໃຫ້ໄປລົງຂໍ້ມູນໃສ່ໃນສິດປົກກະຕິ ແລະ ວິຊາການໃຫ້ຄົບຖ້ວນເສຍກ່ອນ, ຈຶ່ງກັບມາປ້ອນຕົວເລກໃສ່ແຜນປີ 2024 ແລະ 2025. ສະນັ້ນມາຮອດນີ້ຕ້ອງຂ້າມໄປປ້ອນຕົວເລກໃສ່ສິດອື່ນໆກ່ອນ. ຫົກ, ການປ້ອນຕົວເລກລູກຫ່ວງລະອຽດ ແລະ ຕົວເລກຂອງບັນດາກົມກອງໃນສິດປົກກະຕິ. ເລີ່ມຕົ້ນແມ່ນໃຫ້ປ້ອນຕົວເລກໃສ່ຫ້ອງແຜນປີ 2022 ຫຼື ແຜນປີປັດຈຸບັນ. ຕາມດ້ວຍການຢາຍຕົວເລກໃສ່ໃນຫ້ອງຂອງບັນດາກົມ. ຖ້າຜົນລວມຂອງຕົວເລກທີ່ກຳລັງຢາຍລົງໄປເກີນຂອບເພດານທີ່ກຳນົດ, ລະບົບຈະບໍ່ອະນຸຍາດໃຫ້ຢາຍໄດ້. ຖ້າມີຄວາມຈຳເປັນທີ່ຕ້ອງໄດ້ໃຊ້ຈ່າຍໃນລູກຫ່ວງດັ່ງກ່າວ ຫຼື ຖານລາຍຈ່າຍມີການເໜັງຕີງເພີ່ມຂຶ້ນເກີນຂອບເພດານທີ່ກຳນົດ, ແມ່ນໃຫ້ໄປລົງຂໍ້ມູນໃສ່ໃນສິດຂໍເພີ່ມ. ສຳລັບການລົງຕົວເລກລູກຫ່ວງຕ່າງໆຂອງລາຍຈ່າຍດັດສົມ, ສົ່ງເສີມ ແລະ ເງິນບຳລຸງພາກ 63 ໃນຫ້ອງແຜນປີ 2023 ແມ່ນໃຫ້ໄປລົງໃນສິດພາກ 63 ປົກກະຕິ. ເຈັດ, ການປ້ອນຂໍ້ມູນໃນສິດພາກ 63 ປົກກະຕິ. ກົດເລືອກແຜນເສດຖະກິດສັງຄົມ. ພິມລະຫັດສາລະບານພາກ 63. ພິມເນື້ອໃນຂອງແຜນວຽກ, ແຜນງານ ທີ່ເປັນການຜັນຂະຫຍາຍຈາກແຜນເສດຖະກິດສັງຄົມ. ໃສ່ວັນທີເລີ່ມຕົ້ນແຜນວຽກດັ່ງກ່າວ, ຕາມດ້ວຍວັນທີສິ້ນສຸດ. ຫຼັງຈາກນັ້ນສູດຈະຄຳນວນໄລຍະເວລາໃຫ້ເອງ. ໃຫ້ກົດເລືອກກົມກອງທີ່ກ່ຽວຂ້ອງ. ພິມຈຳນວນເງິນ. ແຜນຕໍ່ໆໄປກໍປະຕິບັດເຊັ່ນດຽວກັນ. ຖ້າຜົນລວມຂອງຈຳນວນເງິນເກີນຂອບເພດານພາກ 63 ທີ່ກຳນົດແລ້ວ, ລະບົບຈະບໍ່ອະນຸຍາດໃຫ້ຢາຍໄດ້. ແປດ, ການປ້ອນຂໍ້ມູນໃນສິດວິຊາການ ແລະ ສິດພາກ 63 ວິຊາການ ແມ່ນໃຫ້ປະຕິບັດຄືເຊັ່ນດຽວກັນກັບສິດປົກກະຕິ ແລະ ສິດພາກ 63 ປົກກະຕິ. ຖ້າບໍ່ມີລາຍຈ່າຍວິຊາການກໍໃຫ້ຂ້າມສອງສິດນີ້ໄປເລີຍ, ໂດຍບໍ່ໃຫ້ປ້ອນຂໍ້ມູນໃດໆໃສ່. ການປ້ອນຂໍ້ມູນໃນສິດຂໍເພີ່ມ. ໃນສິດນີ້ໃຫ້ປ້ອນສະເພາະຕົວເລກທີ່ເປັນສ່ວນຕ່າງຈາກການຄາດຄະເນເພີ່ມຂຶ້ນ. ຍົກຕົວຢ່າງເຊັ່ນ, ຂອບເພດານກຳນົດໄວ້ຢູ່ 100 ລ້ານ, ຄາດຄະເນຈະຕ້ອງໄດ້ປະຕິບັດທັງໝົດແມ່ນ 120 ລ້ານ, ສ່ວນຕ່າງເພີ່ມຂຶ້ນຄື 20 ລ້ານ. ໃຫ້ປ້ອນສະເພາະສ່ວນຕ່າງທີ່ເປັນ 20 ລ້ານລົງໄປ. ພິມຄຳອະທິບາຍ ຫຼື ເຫດຜົນທີ່ຕ້ອງຂໍເພີ່ມໃນຫ່ວງດັ່ງກ່າວ. ຫຼັງຈາກປ້ອນຂໍ້ມູນຄົບຖ້ວນທຸກຕາຕະລາງແລ້ວ, ໃຫ້ກັບມາປ້ອນຂໍ້ມູນໃນສິດປົກກະຕິບວກວິຊາການ. ປ້ອນຕົວເລກຄາດຄະເນ 2 ປີຖັດໄປໃສ່ໃນຫ້ອງແຜນປີ 2024 ແລະ ແຜນປີ 2025. ມາຮອດນີ້ຖືວ່າສຳເລັດຄົບຖ້ວນການປ້ອນຂໍ້ມູນໃສ່ໃນຮ່າງໄຟລ໌ Excel. ຫຼັງຈາກນັ້ນໃຫ້ນຳສົ່ງຮ່າງໄຟລ໌ດັ່ງກ່າວກັບຄືນຫາວິຊາການຜູ້ຮັບຜິດຊອບຢູ່ກົມງົບປະມານແຫ່ງລັດ, ກະຊວງການເງິນ. ສຳລັບການນຳໃຊ້ຕົວຈິງ, ຖ້າຫາກພົບບັນຫາ ຫຼື ຂັດຂ້ອງຢູ່ຈຸດໃດ, ໃຫ້ປະສານຫາວິຊາການຜູ້ຮັບຜິດຊອບ ຫຼື ປະສານຫາພະແນກຄຸ້ມຄອງງົບປະມານສູນກາງ, ກົມງົບປະມານແຫ່ງລັດ. ພວກເຮົາພ້ອມໃຫ້ການແນະນຳ, ແລກປ່ຽນ ແລະ ຮ່ວມເຮັດວຽກໄປພ້ອມໆກັນກັບທ່ານ. ຂໍຂອບໃຈ.